ໂດຍພິທີມອບຮັບດັ່ງກ່າວລະຫວ່າງສະຫະບໍລິສັດວິສະວະກຳກໍ່ສ້າງຢູນານ ສາທາລະນະລັດປະຊາຊົນຈີນ ແລະ ລັດຖະບານລາວ ໄດ້ມີຂຶ້ນໃນວັນທີ 22 ກັນຍາທີ່ຜ່ານມາ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ບ້ານໂພນຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສົມສະຫວັດ ເລັ່ງສະຫວັດ ຮອງນາຍົກລັດຖະມົນຕີ ຜູ້ປະຈຳການລັດຖະບານ, ປະທານຄະນະກຳມະການຈັດງານມະຫະກຳກິລາຊີເກມຄັ້ງທີ 25, ມີທ່ານ ກູຊາວຊີ ຮອງເຈົ້າແຂວງແຂວງຢູນານ, ທ່ານເອກອັກຄະລັດຖະທູດຈີນປະຈຳລາວ ພ້ອມດ້ວຍບັນດາການນຳພາກລັດ ແລະ ເອກະຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ເຊີນ ເວຊຽງ ຮອງຜູ້ຈັດການໃຫຍ່ພະແນກໂຄງການກໍ່ສ້າງສາກົນ, ຫົວໜ້າຜູ້ຈັດການໂຄງການກໍ່ສ້າງສະໜາມກິລາແຫ່ງຊາດ ຂອງສະຫະບໍລິສັດວິສະວະກຳກໍ່ສ້າງຢູນານ ໄດ້ຂຶ້ນລາຍງານໂຄງການກໍ່ສ້າງສະໜາມກິລາດັ່ງກ່າວ, ເຊິ່ງໄດ້ເລີ່ມລົງມືກໍ່ສ້າງມາແຕ່ວັນທີ 28 ຕຸລາ 2009. ໂຄງການນີ້ແມ່ນອີງຕາມສັນຍາທີ່ທາງທະນາຄານພັດທະນາແຫ່ງຊາດຈີນ ແລະ ລັດຖະບານລາວໄດ້ລົງນາມໃນສັນຍາວ່າດ້ວຍການກໍ່ສ້າງສະໜາມກິລາ ແລະ ທະນາຄານພັດທະນາແຫ່ງຊາດຈີນນຳໃຊ້ຮູບແບບເອົາຊັບພະຍາກອນຫັນເປັນທຶນ ໃນເນື້ອທີ່ການປຸກສ້າງຂອງໂຄງການດັ່ງກ່າວທັງໝົດ 94,298 ຕາແມັດ. ການລົງທຶນເຂົ້າໃນການກໍ່ສ້າງລວມມູນຄ່າ 100 ລ້ານໂດລາສະຫະລັດ. ປະເພດການກໍ່ສ້າງແມ່ນສະໜາມກິລາລະດັບໜຶ່ງ, ຕາມການອອກແບບໄວ້ແມ່ນມີອາຍຸການນຳໃຊ້ງານ 50 ປີ. ໃນນັ້ນສະໜາມດັ່ງກ່າວປະກອບມີສະໜາມກິລາຫຼັກທີ່ສາມາດຮັບຮອງຜູ້ຊົມໄດ້ປະມານ 20,000 ບ່ອນນັ່ງ, ສະໜາມກິລາໃນຮົ່ມສອງຫຼັງ, ເຊິ່ງແຕ່ລະຫຼັງສາມາດຮອງຮັບຜູ້ຊົມໄດ້ 3,000 ບ່ອນນັ່ງ, ສະໜາມກິລາລອຍນ້ຳໃນຮົ່ມໜຶ່ງຫຼັງ ສາມາດຮອງຮັບຜູ້ຊົມໄດ້ 2,000 ບ່ອນນັ່ງ, ເຊິ່ງປະກອບມີສະລອຍນ້ຳອົບອຸ່ນຮ່າງກາຍກາງແຈ້ງຫົກເລນ, ສະໜາມກິລາເທນນິສກາງແຈ້ງໜຶ່ງສະໜາມ, ລວມມີຄອດຊິງຊະນະເລີດ ຫຼື ຄອດຫຼັກ 2,000 ບ່ອນນັ່ງ ແລະ ຍັງມີຫົກຄອດ, ເຊິ່ງແຕ່ລະຄອດປະກອບມີ 200 ບ່ອນນັ່ງ ແລະ ນອກຈາກນັ້ນຍັງມີອາຄານບໍລິຫານອື່ນໆ, ເຊິ່ງມີເນື້ອທີ່ການກໍ່ສ້າງ 4,786 ຕາແມັດ, ມີສະໜາມກິລາຍິງປືນໃນຮົ່ມໜຶ່ງຫຼັງ ປະກອບມີ 100 ບ່ອນນັ່ງ, ສະໜາມຝຶກຊ້ອມກິລາບານເຕະໜຶ່ງສະໜາມ, ເຊິ່ງລວມມີເນື້ອທີ່ 35,800 ຕາແມັດ. ສ່ວນນອກອາຄານລວມມີເສັ້ນທາງ ແລະ ເດີ່ນຈອດລົດ ລວມມີເນື້ອທີ່ 110,000 ຕາແມັດ ແລະ ອື່ນໆ, ໂດຍມີການປະກອບພະນັກງານວິຊາການເຂົ້າໃນໂຄງການທັງໝົດ 110 ຄົນ. ນຳໃຊ້ເຄື່ອງ ຫຼື ວັດສະດຸອຸປະກອນກົນຈັກກໍ່ສ້າງຈາກສາທາລະນະລັດປະຊາຊົນຈີນມາຈຳນວນ 20,000 ໂຕນ. ພ້ອມນັ້ນມີການປະກອບກົນຈັກກໍ່ສ້າງຂະໜາດໃຫຍ່ເຂົ້າໃນການກໍ່ສ້າງ 263 ເຄື່ອງ. ຂະນະດຽວກັນ, ໃນໄລຍະເລັ່ງດ່ວນຂອງໂຄງການກໍ່ສ້າງໃນແຕ່ລະວັນ ແມ່ນໃຊ້ຄົນຈີນເຖິງ 1,653 ຄົນ, ຄົນງານຊາວລາວ 700 ຄົນ. ມາຮອດປັດຈຸບັນ, ໂຄງການດັ່ງກ່າວແມ່ນໄດ້ສຳເລັດ 100 ສ່ວນຮ້ອຍ, ພ້ອມຮັບປະກັນຄຸນນະພາບສູງ ເພື່ອຮອງຮັບໃຫ້ແກ່ງານມະຫະກຳກິລາຊີເກມຄັ້ງປະຫວັດສາດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາໄດ້ຮັບກຽດເປັນເຈົ້າພາບໃນເດືອນທັນວາທີ່ຈະມາເຖິງນີ້.